ພີ່ນ້ອງເຄີຍເຫັນດອກບໍ່? ດອກຫຍັງ? ດອກອ້ອຍນະພີ່ນ້ອງ. ນີ້ ໂອ້ ດອກຂອງຕົ້ນອ້ອຍນະ ນີ້ ງາມບໍ່? ຂ້າພະເຈົ້າກໍຫາເຄີຍເຫັນເດີ້. ນີ້ ດອກຂອງຕົ້ນອ້ອຍ ນີ້ດອກຂອງຕົ້ນນີ້ ນີ້ ຂຶ້ນເປັນດອກ ເປັນດອກອ້ອຍ ກໍຫາເຄີຍເຫັນ. ແກະກາບພີ່ນ້ອງ ໃສ່ຝຸ່ນ ໃສ່ຝຸ່ນແກະກາບ ໃສ່ຝຸ່ນແກະກາບອ້ອຍ ເປັນແລ້ວໄປເລີຍ. ເພື່ອມັນ ນີ້ ອັນນີ້ມັນຂີ້ອັນນັ້ນພີ່ນ້ອງ ມັນອົມໄດ້ດີ. ນີ້ ດິນດຳນ້ຳຊຸ່ມພີ່ນ້ອງເອີຍ ດິນດຳນ້ຳຊຸ່ມ ນີ້ເຫັນບໍ່? ເວລາເອົານີ້ໃສ່ນະ ມັນຈະອົມນ້ຳໄດ້ດີ. ເຫັນບໍ່? ອັນນີ້ກໍແມ່ນອັນຂີ້ງົວ ຍັງແກບດຳເນາະ ຍັງບໍ່ທັນໄດ້ໃສ່ເນາະ ຂີ້ງົວ. ແລ້ວກໍອັນນີ້ນີ້ມັນຈະແມ່ນຖົງເຫັດນະພີ່ນ້ອງ ນີ້ ຖົງເຫັດ. ເວລາໃສ່ອ້ອຍ ອ້ອຍກໍຈະງາມ ນີ້ ຖົງເຫັດ. ເບິ່ງລູກຫັ້ນນະ ອອກມາຕະມຸຕະມິ ນີ້ ຕຸ້ຍໆ ພຸ້ນເນາະ. ຊັ້ນໃດ໋ພີ່ນ້ອງ ຄວາມງາມຂອງມັນ ຕະມຸຕະມິ. ເວົ້າເລື່ອງແລ້ວໃຫ້ຟັງພຸ້ນ. ແລ້ວອ້ອຍຂອງຂ້າພະເຈົ້າສຸດຍອດ ແລ້ວພຸ້ນລະ. ບາດນີ້ຊິເວົ້າເລື່ອງແລ້ວພີ້ເດ້ ບາດນີ້ ແລ້ວພີ້ໃຫ້ເບິ່ງ ແລ້ວພີ້ອີກ ອ້ອມຂ້າງອ້ອມແອວ. ຄັນໄດ້ເຮັດແລ້ວກໍເມິງພີ່ນ້ອງເອີຍ ເຮັດແລ້ວກໍບໍ່ຢາກຂຶ້ນເຮັດວຽກນີ້ກໍໄດ້. ເບິ່ງ ເບິ່ງລູກມັນແມ ລູກຂຶ້ນມາແມ ຕະມຸຕະມິ ງາມແຮງພີ່ນ້ອງ ງາມແຮງ. ນີ້ ກຳລັງອັນ ເອົາອັນເຕົ້າຂອງເຫັດນາງຫຼອກນາງລົມຫັ້ນນະ ມັນເປັນອັນຂີ້ເລື່ອຍເນາະ ເອົາມາໃສ່. ເວລາເຮົາໃສ່ມັນຈະເກັບນ້ຳໄດ້ດີ ເຮົາກໍຈະບໍ່ໄດ້ຫົດນ້ຳດຸ. ເບິ່ງລູກມັນຂຶ້ນມານະ ຕະມຸຕະມິ ງາມແຮງພີ່ນ້ອງ. ແລ້ວອ້ອຍຂ້າພະເຈົ້າກໍງາມ ງາມ ຍາວຢຽດເລີຍ.